າຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກິກ ສາວດອຍລ້ອງຊານເດີ. ກໍຄືມື້ນີ້ຫັ້ນນະ ກິກຫັ້ນຊິໄປຍ່າງເລາະບ້ານ ແລ້ວກໍໄປລົມຜູ້ເຖົ້າທຸກຄົນ ເພາະວ່າມື້ນີ້ແມ່ປ້າຄູນຫັ້ນເພິ່ນໄດ້ໄປທີ່ເທິງຫັ້ນນະທຸກຄົນ, ເພິ່ນຮ້ອງວ່າບ້ານ ດຽວວ່າຄິດວ່າຜິດກໍຂໍໂທດເນາະ, ຫ້ວຍສະພາຍບໍ ໄປຂຶ້ນເຮືອນໃໝ່ຂອງພີ່ນ້ອງທຸກຄົນ ແລ້ວເພິ່ນຫັ້ນເກືອບ ແລ້ວເພິ່ນຫັ້ນໄດ້ຝາກຊີ້ນມາໃຫ້ທຸກຄົນ, ຝາກຊີ້ນມາໃຫ້, ບໍ່ແມ່ນວ່າຝາກມາໃຫ້ພີ່ນ້ອງ ແລ້ວກໍຝາກມາໃຫ້ຜູ້ເຖົ້າຫັ້ນນະທຸກຄົນ, ແມ່ກຸກກິກ ຕຸຊີ້ ແມ່ຄູນ ແລ້ວກະອັນໃດວະ ແມ່ປ້າຈັນ ເອື້ອຍຄຳ ອັນໃດນີ້ກໍເອົາເບິດລະທຸກຄົນ. ແຕ່ວ່າບັດນີ້ຫັ້ນຍັງເຫຼືອຜູ້ເຖົ້າແຖວບ້ານນີ້ເນາະທຸກຄົນເນາະ, ແລ້ວກະຍັງຊີ້ນຢູ່ສີ່ຜືນ ນີ້ ເປັນຊີ້ນປະມານນີ້. ດຽວທຸກຄົນຖ່າຍຮູບໃຫ້ນ້ອງ ແມ່ໄປຕະຫຼາດ ຖ່າຍຮູບໃຫ້ແດ່ ບໍ່ມີ. ແລ້ວກໍຄືຕອນນີ້ກິກກະເຮັດວຽກເຮືອນຫາກະແລ້ວເນາະ, ແມ່ຕູ້ຊີຫັ້ນໄດ້ປີ້ງງາມໆທຸກຄົນ ປີ້ງງາມເລີຍ ວ່າເຫັນຫົວກິກບໍ. ລະກິກຫັ້ນກະຊິຍ່າງເອົາເຄື່ອງໄປໃຫ້ຜູ້ເຖົ້າແຖວບ້ານນີ້, ແຕ່ວ່າໝ່ອງຄົນໄປຈັບກ້ອງໃຫ້ນ້ຳພິກຍັງບໍ່ມາ ເຊື່ອວ່າຊິໄດ້ລຸຍຢ້ຽວແລ້ວ. ດຽວເຮົາໄປເອົາຊີ້ນໄປໃຫ້ຜູ້ເຖົ້າກັນ ກ່ອນອື່ນເບິດ ຄືຜູ້ຝາກມາໃຫ້ຫັ້ນຊື່ວ່າປ້ານ້ອຍ ທີ່ກິກໄປຫາຢູ່ໄທຫັ້ນນາ. ຈື່ບໍ່ທຸກຄົນ? ຈື່ປ້ານ້ອຍໄດ້ບໍ່? ຈື່ປ້ານ້ອຍກິກໄດ້ບໍ່? ເພິ່ນເປັນຜູ້ຝາກຊີ້ນມາໃຫ້ປະມານນັ້ນ ສອບຖາມຫາ, ແຕ່ວ່າກິກຫັ້ນບໍ່ໄດ້ໄປນຳເພິ່ນເດີ ໄປ ແມ່ກິກກໍບໍ່ໄດ້ໄປ ຢູ່ບ້ານນະຈ້ະ. ຕຸຊີ້ກໍໝັ່ນໆ ກວດເຮືອນມື້ໜຶ່ງ 10 ຮອບ. ໃຫ້ແມ່ຕຸ ໂອ້ ນີ້ທຸກຄົນ ຕຸຊີ້ນະ ຄືເຕ້ຍແທ້ ນັບມື້ນັບເຕ້ຍແທ້. ແຕ່ນັບມື້ນັບສູງຂຶ້ນ. ວ້າ ໂຕ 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 ແມ່ຕູ້ຊີນີ້ເປັນຄົນລ້ຽງກຸກກິກຕອນຍັງນ້ອຍໆເດ້ທຸກຄົນເນາະ. ແມ່ນຕະວະ ໃຫ້ຕາຍຢາກວ່າໃຫ້ຕາຍເລີຍຄືບໍ່ເຊົາ. ຟ້າຈະຕໍ່ຫຼັງໃຫ້ແລ້ວນີ້ຈັກ ຕຸຊີ້ຫັ້ນເປັນຄົນລ້ຽງກຸກກິກມາແຕ່ຕອນຍັງນ້ອຍໆ ເພາະວ່າຕອນນັ້ນຫັ້ນແມ່ພໍ່ກຸກກິກຫັ້ນໄປຫາເງິນຢູ່ໄຊຍະບູລີພຸ້ນລະ ແມ່ຫັ້ນໄດ້ຝາກກຸກກິກໄວ້ນຳກັບແມ່ຕຸຊີ້ ກັບພໍ່ຕຸຊີ້ ແຕ່ວ່າພໍ່ຕຸຊີ້ຫັ້ນເສຍໄປກ່ອນແລ້ວ ພໍ່ຕຸຊີ້ຍັງບໍ່ໄດ້ຈ່າຍເງິນນຳຊ້ຳ ຍັງບໍ່ໄດ້ຫາເງິນໃຫ້ພໍ່ຕຸຊີ້ຈ່າຍຊ້ຳ. ຕຸຊີ້ຫັ້ນເຈ້ກຸກກິກອ້ອມບ້ານອ້ອມເມືອງຢູ່ ພໍ່ຕຸຊີ້ ກິກຮັກພໍ່ຕຸຊີ້ແຮງໆ. ແຕ່ວ່າຕອນນີ້ຮັກແມ່ຕູ້ ຄືແມ່ຕູ້ນີ້ກໍເປັນຜູ້ລ້ຽງນ້ອງກຸກກິກມາຕອນຍັງນ້ອຍລະ ຊ່ວງປະມານປີໜຶ່ງສອງປີ ຈັກປີໜຶ່ງຊິປະ ປະມານປີໜຶ່ງ ຕອນນ້ອຍໆຫັ້ນນະທຸກຄົນລະ. ລະກິກກໍບໍ່ໄດ້ ບັດນັ້ນມາລະແມ່ກິກກໍມາຮັບກິກໄປຢູ່ອັນໄຊຍະນຳເດ້ ໄຊຍະນະ ແກ້ມບາດນີ້ເດ້ໄຊຍະນະ. ອັນນີ້ຈາກແມ່ຕູ້ປຶບ ແກ້ມກິກແວວເລີຍ. ຕອນນີ້ກໍຄືເປັນເວລາແລງໆລະ ດຽວໄປໃຫ້ຜູ້ເຖົ້າບໍ່ເບິດບ້ານ ບໍ່ເບິດບ້ານດອກທຸກຄົນ ຜູ້ເຖົ້າ ກໍເກືອບເບິດຫັ້ນແຫຼະ ຍັງຈັກຄົນເນາະ ບໍ່ໄດ້ເນາະ ກໍຍັງຫຼາຍເຕີບ ແຕ່ວ່າເຮົາມາໃຫ້ພີ່ນ້ອງດຽວກັນພີ່ທຸກຄົນ ເອົາມາໃຫ້ອ້າຍນ້ອງກັນ ຊີ້ນນີ້ນະ ແລ້ວກະເອົາໄປໃຫ້ສີ່ຄົນ ແລ້ວກະມີແມ່ຕູ້ອັນໜຶ່ງເດ້ ລາວຊື່ແມ່ຕູ້ຄຽມເນາະ ແລະ ກິກມັກກວນລາວ ມັນວ່າແນວໃດ ບໍ່ເຫັນມັນ ບໍ່ເຫັນມັນຢູ່ເສີ ມັນໄປກະເດີ ໂອ້ ມັນເອົາລົດຈັກໄປຫວາ ເອົາລົດຈັກໄປຫວາ ຍ່າງໄປ ໂອ້ຍ ພິກເນາະ ໄປເສີເນາະ ພິກໄປກະເດີ ຮະ ພິກຢູ່ເທິງເຮືອນ ບັກ ຮ້ອງມັນໃຫ້ເຮົາເດ້ ຊີ້ນ ເດ້ ຮອດເຮືອນຫຼັງທີໜຶ່ງລະ ຜູ້ທີໜຶ່ງໄດ້ປຽບກ່ອນເນາະ ຕູ້ມັກສີໃດ ສີໃດກໍໄດ້ ເລືອກເອົາ ເລືອກເອົາ ອັນນີ້ກໍມີຕີນຄືກັນຫວາ ບໍ່ຮູ້ຄືກັນເດ້ ໜ້າຈະຄືກັນເບິດຫັ້ນແຫຼະ ແຕ່ສີຟ້າຫັ້ນຫວາ ທີ່ເຮົາເບິ່ງກ້ອງນີ້ນະ ເອົາ ເຈົ້າບໍ່ເຫັນກ້ອງເລີຍ ເຈົ້ານຳມາຢູ່ພີ້ນະ ເດ້ ແມ່ນ້ອຍຝາກມາໃຫ້ ຊິບອກໃຫ້ປ້ານ້ອຍນະ ປ້ານ້ອຍລູກອັນໃດເກາະ ຂອບໃຈ. ເອີ ແມ່ນຕິ ລາວຝາກມາໃຫ້. ເອີ ຂອບໃຈເດີ ຂອບໃຈເດີ ເຮີຮັ່ງເຮີມີ ບຸນຄ້ຳນຳສູ່ ລູກ ລ່ຳໃຫ້ລູກລວຍ ປີໃໝ່ຟ້າໃໝ່ ລ່ຳໃຫ້ລວຍກ່ອນເກົ່າເດີ. ງາມຢູ່ອະ ລອງຖືເບິ່ງດູເປັນແນວໃດ. ຈັກແຫຼະເນາະ. ໂອ້ຍ ຍັງຕູ້ຄຽມ ຕູ້ວາກ ລະກະຕູ້ກົງ. ຕູ້ຄຽມຊິມາລະບໍ່ເນາະ? ຍັງບໍ່ ຕູ້ອັນນີ້ນະ. ຕູ້ນີ້ລະໄປລ້ຽງງົວກໍ ອັນນັ້ນກໍຊິມີຕີນຄືກັນຕິ ມີຄືກັນເບິດ ມັນຢູ່ທາງໃດລະ. ນ້ອຍຢູ່ໄທນີ້ຊິບໍ່? ເອີ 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 ງາມເດ້ເນາະ. ຕ້ອງໄດ້ໄປຕັດວ່າ ຫຼືວ່າໃສ່ແນວນີ້? ບໍ່ແລ້ວ ໃສ່ແນວນີ້ລະບໍ່? ເອີ ລະພັບເຂົ້າເອົາ. ຊິນຜູ້ເຖົ້າ. ເອີ ເນາະ ພັບຢ່າງນີ້ ນີ້ ນີ້. ອໍ ຖ້າບໍ່ພັບເຂົ້ານີ້ເປັນແນວໃດເບິ່ງ? ຖ້າບໍ່ພັບເຂົ້າກໍຊິເປັນຫັ້ນ. ໂອ້ ພໍດີເລີຍ. ເອັດເສື້ອ. ເອີເນາະ. ເອັດເສື້ອກໍເປັນ ງາມ. ສີເອົາສີແບບວ່າ ສີຂຽວໆບໍ່? ຍັງເລືອກເພິ່ນນະ. ສີຂຽວມັນມີແລ້ວຕິ. ເອີ ນັ້ນຕິ. ຄືໄມ້ສີຂຽວ ສີນັ້ນໄດ້ງາມ. ສີໃດ? ເອົາສີໃດ? ຕົວນີ້ສີຂຽວ. ຈະມັກສີໃດກໍເອົາສີນັ້ນ. ເອີ ຈະມັກສີໃດຊັ້ນ? ສີນີ້ເລີຍນະ. ສີມັນກໍໝໍ້ດຽວກັນເບິດ ເຂົາກໍຈະມັກອັນໃດ ກໍເອົາແຫຼະ. ອັນນີ້ແກະດອກ ແກະໂຕ ມັກອັນນີ້ກໍເອົາໄອ້ນັ້ນ ໄອ້ເດກໍຄືກັນຫັ້ນລະ. ສີຂຽວແນວສັດ ຕໍ່ກ່ອນເດີ ພິກໄປກະເດີກໍ ອີ ເບິ່ງມ່ອນ ເຮົາບອກມ່ອນໄປນຳ ມ່ອນວ່າບໍ່ເຫັນມັນຢູ່ຫັ້ນ. ໄປຫຼິ້ນຕິ. ມ່ອນບໍ່ເຫັນມັນແທ້ບໍ່ມ່ອນ? ເຂົາອາດຢູ່ເທິງ ເຂົາບໍ່ໄດ້ອາດຢູ່ເທິງ. ວ່າ ໄປກ່ອນເດີ. ບາຍບາຍ. ຍັງໄງ ໄດ້ເຮັດອັນນີ້ເອົາ ບໍ່ມີຄົນຈັບກ້ອງໃຫ້ ດຽວເອົາກ້ອງຫຼັງ. ນີ້ເດ້ ກ້ອງຫຼັງໃຫ້ນ້ອງອຸສຸບໍ່ເດ້ ເອົາຖົງພາຍຂ້າງໄປເລີຍ ເປັນຖົງຢາງ. ຜົນສຸດທ້າຍຊິໄດ້ໂປຣໂມຊັນພິເສດ ຊິໄດ້ຖົງເສື້ອເຄື່ອງ. ສະໝໍເຮົາເອົາຖົງອັນນີ້ເລາະເກັບກະຕຸກຍ່າງມານຳທາງເອົາເນາະ. ເອີຍ ຕູ້ຄຽມຢູ່ບໍ່ເນາະ? ຢ້ານເພິ່ນບໍ່ຢູ່ເດ້ ຕູ້ຄຽມຢ້ານ ແລ້ວແບບວ່າລາວໄປລ້ຽງງົວນະ. ຕູ້ຄຽມໄປລ້ຽງງົວຕິ ຕູ້ຄຽມ. ກຸກກີກວນກັບແມ່ຕູ້ນີ້ທຸກຄົນ ໝົດດຣາມາເດີ. ເຈອກັບແມ່ຕູ້ນີ້ເພິ່ນຕະຫຼົກ. ວ້າຍ ມາໄດ້ເດີ ກູອີກແລ້ວ. ຕູ້ຄຽມ ຕູ້ຄຽມຢູ່ບໍ່? ແມ່ຕູ້ ຕູ້ຄຽມ. ຫັ້ນລະ ລາວໜ້າຈະບໍ່ຢູ່ ລາວໜ້າຈະໄປລ້ຽງງົວ ໄປລ້ຽງໂຕງົວ. ອາເມີ ອາເມີ. ອັນນີ້ກໍມີຄົນຢູ່ກໍ ເດ້ ຕອນຄົນເກັບຂະຫຍະເນາະ ຕະຫຼົກ ຕະຫຼົກ. ແມ່ ໝານີ້ຄືເຕ້ຍວະ. ຕູ້ຄຽມໄປເສີແມ່ລອຍ ຕູ້ຄຽມໄປເສີ ລ້ຽງງົວ. ເຮັດອັນເດີອັນນັ້ນ ອັນເລີ ເອົາຊີ້ນມາເຮີ ຈະໄດ້ວະ. ເອົາໂຕເດີ ເລືອກເອົາໂຕເດີ ເອົາສີເດີ ຕູ້ມັກສີເດີ. ບໍ່ມີເງິນ. ໂອ້ ເອົາສີເດີ ເອົາມາເຮີ. ເອີ ເອົາສີເດີ ເອົາມັກສີເດີ. ເອົາກ້ອງຂຶ້ນມາເຖາະ ແມ່ ເບິດອັນນີ້ສີດຽວກັນຫັ້ນລະ ສີດຽວກັນ. ເອົາອອກມາເລີຍ ອ້າຍ ຢ່າຖິ້ມ ເອົາຕູ້ມັກສີເດີ. ແມ່ ແມ່ ປ້ານ້ອຍຝາກມາເຮີນະ ປ້ານ້ອຍອັນເດີເກາະ ປ້ານ້ອຍລູກປ້າໄຕຫວາ. ອໍ ແກ້ມເນາະ. ເອົາສີນີ້ແຫຼະ ສີຂຽວຫັ້ນຫວາ. ເອີ ສີຂຽວນີ້ແຫຼະ. ເອີ ລາວເອົາມາເຮີມື້ນີ້ບໍ? ເພິ່ນໄປເຄິ່ງຂຶ້ນມາແລ້ວເພິ່ນຝາກມາເຮີ. ຊອກຕູ້ອັນນັ້ນບໍ່ເຫັນເລີຍ. ໄປຫາເບມາ. ເອີ ກິນສົ້ມງົວມາ. ຂອບໃຈເດີ ຂອງເພິ່ນ ຂອງເພິ່ນ. ນັ້ນຂອງປ້າໄຕນະ. ໄດ້ເຕົ້າເຂົ້ານ້ຳໄດ້ມານ້ອຍໆເອີຍ ໄປນາໄປເຮັດມາ ເອົາເຮັດມາ ໄປ ຊິໄປນະວະ ໄປ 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 ປ້ອນໃຫ້ເບິ່ງໄດ້ໄໝ? ໄປກໍໄດ້ ໄປ ໄປ ໄປນຳເພິ່ນ ໄປ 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 ເອົ້າ ຊິໄປນຳວະ ບາຍບາຍ ໄປເຮືອນແມ່ຕູ້ອັນນັ້ນກ່ອນ ໄປເຮືອນແມ່ຕູ້ອັນ ຫຼືວ່າຕູ້ກົງ ເປັນຄົນເກັບຂະຫຍະ ເລາະເກັບກະຕຸກນຳທາງ ຂາກັບມາ ເຮົາຫິ້ວອັນກະຕຸກປ໋ອງເອັມຮ້ອຍຫັ້ນ. ອັນນີ້ແມ່ນແມ່ຕູ້ອັນ ແມ່ນແມ່ຕູ້ ຊື່ແມ່ຕູ້ອັນດວ ຊື່ແມ່ຕູ້ ເພິ່ນຮ້ອງ ຕັ້ງແຕ່ນັ້ນເພິ່ນຮ້ອງມາວ່າແມ່ນແມ່ຕູ້ວາກ ວ່າຈັ່ງຊີ້ວະ ຊື່ຕູ້ວາກວ່າ ໜ້າຈະແມ່ນ ອັນນີ້ກໍໜ້າຈະຕັ້ງໃຫ້ດຽວ ຊື່ຕິ ໜ້າຈະຊື່ອັນ ໜ້າຈະຊື່ຕູ້ອັນ ຫຼືວ່າເພິ່ນຮ້ອງບຸນທອງອັນໃດສັກຢ່າງນີ້ແຫຼະ ລືມ. ແຕ່ວ່າເພິ່ນຮ້ອງກັນລີນຫັ້ນວ່າແມ່ຕູ້ວາກ ປະມານ ໜ້າຈະຄົນ ໜ້າຈະສຽງດັງມັ້ງ ເລີຍຮ້ອງວ່າແມ່ຕູ້ວາກ ບໍ່ເຂົ້າໃຈຄືດຽວ. ຕອນນີ້ເຮືອນແມ່ຕູ້ອັນ ເຮືອນແມ່ຕູ້ກົງໄກກວ່າໝູ່ ທີ່ຕ້ອງຍ່າງອ້ອມໄປພຸ້ນ. ເອົາດີແຄດເຕີຍລະວະ ເອົາໃຄລະ. ໂອ້ ບໍ່ດຽວເນາະ ມັນກໍຕໍ່ຄືນເນາະ. ອັນນີ້ແຂນຫັກ ແຂນຫັກແລ້ວບໍ່ໄດ້ໄປຜ່າຕັດ ແຂນຫັກມື້ສົງການ. ອູ້ ເບິ່ງໝາກອັນນີ້ເພິ່ນເດ້ ໝາກນີ້ນະ ເພິ່ນໃສ່ແກງໜໍ່ກໍໄດ້ບໍ? ເຫັນບໍ່ນີ້? ລະແວງ ລະແວງຢ້ານເສື້ອໂໝດຜິດທຸກຄົນ ກ້ອງມົວເວີຍ. ເຊັດແປັບໜຶ່ງເດີ. ກິ້ວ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  ນີ້ ຄລິບນີ້ຊິທຸລັກທຸເລຍ້ອນຈັບກ້ອງເອງນະ. ໂອ້ ຫູ້ເຄື່ອງໄປຂາຍ ອັນເດີກໍ ອັນ ເອົາໄປໃຫ້ແມ່ຕູ້ອັນນັ້ນວ່າ ເອົາແມ່ຕູ້ເລືອກເອົາເຊລຊີເດີ ກັນບໍ່ມີເງິນ ເພິ່ນວ່າ ກັນບໍ່ມີເງິນ ລາ ອະໄລກໍ ເພິ່ນວ່າອະໄລກໍ ເພິ່ນວ່າບໍ່ແມ່ນ ເພິ່ນຈຶ່ງກ້າເອົາ ເພາະວ່າເພິ່ນຫັ້ນບໍ່ກ້າຈັບ ເນື່ອງຈາກວ່າເພິ່ນວ່າແມ່ນกิ๊ກເອົາໄປຂາຍຫັ້ນນະ. ເພິ່ນບໍ່ຄິດວ່າกิ๊ກເອົາມາແຈກ ເພິ່ນຄິດວ່າกิ๊ກເອົາໄປຂາຍລະ ເພາະເພິ່ນບໍ່ກ້າເອົານຳ ເພິ່ນວ່າ ເພິ່ນຂີ້ຢ້ານ ເພິ່ນບໍ່ກ້າເອົາ ຢ້ານບໍ່ມີເງິນຈ່າຍ ນີ້ຕິ ບໍ່ ອອກມາແມ່ ຍ່າງໄປນີ້ກໍໄດ້. ແວັດເອີຍ ອ້າຍເອົາເງິນມາແຕ່ຊິເດີ ບໍ່ ເອົາເງິນມາແຕ່ເຊີ. ຮະ? ອີແມ່ມາແລ້ວຊະບໍ? ກິນໄດ້ແມ? ກິນນະ. ໄປຫາຕູ້ກົງ. ກິນໄປລາວ ລາວຢູ່ເຮືອນຫວາ? ວັນເສົາເຝົ້າຮ້ານຫວາ? ຊິໄປເສີ ໄປເດີ. ໄປເອົາແມງ ເອົາແມງໃຫ້ເດີ. ແມງອັນໃດວະ? ແມງໄມ້. ບໍ່ແມ່ນ ນີ້ມັນຢູ່ໃນຊ່ອງ. ແບັດຢ່າໄປອິ້ນໄກ່ເດີ ລະວັງເດີ. ໄປ ຍ່າງໄປຕໍ່ກ່ອນ. ແຄ່ນັ້ນເດີ ຫາຕູ້ ຕາມຜ້າ ໃນຕູ້ທີ່ເອົາໄປໃຫ້ຜູ້ທີສອງຫັ້ນນະ ເພິ່ນຫັ້ນມີອາຍຸຫຼາຍກວ່າໝູ່ໃນບ້ານເລີຍ. ເພິ່ນເປັນຜູ້ເຖົ້າທີ່ເຖົ້າທີ່ສຸດໃນບ້ານເລີຍ ຊິບອກ. ອຸ້ຍ ເຫັນໄກ່ນ້ອຍ. ແມ່ມັນເດວະ? ໄກ່ນ້ອຍໃຄວະ? ຈັບໃສ່ຖົງນີ້ ເອົາໄປ. ໝູໄກ່ເພິ່ນທຸກຄົນ ຄືບໍ່ຢຽບມັນວະ? ໄກ່ເພິ່ນປູໂຕນ້ອຍໆຊະ. ນີ້ ຍ່າງໄປຕໍ່ ງານເພິ່ນຊິໄກກ່ອນໝູ່ເລີຍ ແມ່ຕົວນີ້ນະ. ຖ້າແມ່ຕູ້ຄຽມໄປລ້ຽງງົວມາກ່ອນເດີ ຈຶ່ງຊິເອົາໃຫ້ລາວ ເພາະວ່າອັນນັ້ນ ລາວຍັງໄປລ້ຽງງົວຢູ່. ອ້ອນ ໝາກມ່ວງເພິ່ນນະ ຈົນເຕັມ ວ່າຂອງເຮົາຫຼາຍກໍຍັງບໍ່ສູ້ຂອງເພິ່ນ. ບ່ອນນີ້ຂາຍໝູໄກ່ ມາຊື້ເດີທຸກຄົນ ມີໝູມີໄກ່ຂາຍພ້ອມ. ໃຜຢາກໄດ້ກໍມາເລີຍ. ໂວ້ ຟ້າຮ້ອງ. ແມ່ຕູ້ອັນນີ້ຊິຢູ່ເຮືອນບໍ່? ລາວຊື່ແມ່ຕູ້ອັນເດີລາວບໍ່? ລືມເບິ່ງ. ເດ້ໆ ລາວຢູ່ນີ້ເດ້. ລຸ້ນດຽວກັນກັບຊີທີ່ຕູ້ອັນນີ້. ຕູ້ກອງ ເອົາຊີ້ນມາເຮີ້. ເອົາຊີ້ນ ເອົາຊີ້ນມາເຮີ້. ອັນນີ້ແມ່. ບໍ່ໄດ້ຂາຍ. ເອົາຊີ້ນມາເຮີ້. ອ່ະ ແມ່ນ້ອຍຝາກມາເຮີ້. ແມ່ນ້ອຍ ນ້ອຍລູກປ້າໄຕບໍ່? ເອີ ລູກຕູ້ໄຕ. ເອີ ຝາກມາເຮີ້. ເຮີ້ ຕູ້ ມີສີອື່ນວ່າ ມີສອງສີ. ເບິ່ງ ເບິ່ງ ບໍ່ມັກສີ. ເອົາ ບໍ່ມັກສີມ່ວງຫວາ? ມັນໄປພຸ້ນຫວາ? ບໍ່ ເພິ່ນຝາກມານຳປ້າຄູນ ຍັງສອງອັນນີ້ແຫຼະ ຍັງຕູ້ຄຽມໜຶ່ງ ຕູ້ໜຶ່ງ. ເຈົ້ານັ້ນຫຼານເອີ ເອີ ເຮັດອັນເດີ ເສຍຫຍ້າ ເສຍຫຍ້າສວນ ເສຍຫຍ້າແລ້ວມັນຫອບ ໄປຈູດລາວເອີຍ. ເອີ ຂອບໃຈເດີ ແລະຍ້ອນສອນທ່ານ ໄດ້ນຸ່ງໄດ້ຖືນຳລູກນຳຫຼານ ຍົກມືສາທຸເດີຫຼານເດີ ຮັ່ງໃຫ້ມີ ຄິດເດີມາຫາອັນເດີ ໃຫ້ຫຼາຍໃຫ້ລ່ຳໃຫ້ລວຍເດີ ໜ້ອຍເດີ ເຖົ້າແລ້ວ ຫູກໍໜວກແລ້ວ ຕາກໍບໍ່ຢາກຮຸ່ງແລ້ວເດ້. ເອີ ຂ້ອຍຊິໄດ້ຢູ່ແຕ່ເຮືອນ ຢູ່ແຕ່ເຮືອນເສຍຫຍ້າແມ່ນບໍ່? ເອີ ໂດຍ ເອົາໄປໃຫ້ຕູ້ຄຽມ ຖ້າຕູ້ຄຽມມາກ່ອນບັດນີ້ ວ່າຈັກໜ້ອຍກໍມາແລ້ວເນາະ. ໄປຫາເຊົາຢູ່ນາຊະບໍ່? ນີ້ເປັນເຮືອນຂອງແມ່ຕູ້ປົງ ລາວຢູ່ກັບລູກ ລູກຄົນໜຶ່ງ ຢູ່ກັບລູກຜູ້ໜຶ່ງ ແລ້ວກະນັ້ນເປັນເຮືອນຂອງເພິ່ນ. ເຮີ້ຍ ສົມ ນີ້ ອັນທາງໄປນາແມ່ຕູ້ຄຽມຫັ້ນມາທາງນີ້ເດ້ ໄປພຸ້ນ ໄປປ່າພຸ້ນ. ລາວເຖົ້າໆແລ້ວກໍ ແຕ່ວ່າລາວຫັ້ນຍັງໝັ່ນຢູ່ທຸກຄົນ ອັນໄປໄຮ່ໄປສວນຕະຫຼອດລາວຫັ້ນ ລາວໄປແຕ່ເຊົ້າ ຄ່ຳຕອນສວຍກໍມາກິນເຂົ້າ ບາງມື້ກໍເອົາເຂົ້າໄປກິນຕູ້ຄຽມຫັ້ນ ແລ້ວລາວກໍຕອນແລງລາວແລ້ງ ຄວາຍລາວແລ້ວ ລາວກໍເມືອ ຈັກໜ້ອຍລາວມາລະ ຈັ່ງໃດລາວກໍຊິໄດ້ຜ່ານໜ້າເຮືອນຕິກຄືເກົ່າ ຕິກກໍຊິຖ້າໃຫ້ລາວຢູ່ຫັ້ນ. ເຈັບຕີນລະ ຍ່າງຫຼາຍໂພດ. ໄຮ່ທັງໝົດສາມຄົນລະ ແມ່ຕູ້ອັນນີ້ມີຊື່ວ່າຕູ້ກົງ ລາວຊິຢູ່ກັບລູກລາວຄົນໜຶ່ງລະ ຜົວລາວຫັ້ນເສຍແຕ່ດົນ ດົນ ດົນລະ ແຕ່ຕອນທີ່ຍັງນ້ອຍໆຫັ້ນແຫຼະ ຜົວລາວເສຍລະ ລູກລາວກໍຢູ່ວຽງ ດົນໆມາຫາແມ່ ກໍບໍ່ດົນດອກ ຫາຕະຫຼອດຢູ່ຕິ ໝູ່ອີ່ແມ່ ເພິ່ນເປັນໝູ່ອີ່ແມ່ ລູກເພິ່ນ ໂອ້ຍ ໝາກມ່ວງແຊບ ມີຄົນຢູ່ບໍ່? ໄກ່ໂຕນ້ອຍໆນີ້ໄປໃສລະ? ຮະ? ຖືກຈັບ ຫຼືວ່າໝາກິນບໍ່ວະ? ເມື່ອກີ້ເຫັນໝາແລ່ນມາ. ງາມເດ້ ສີໄກ່ໂຕຈີນ. ກິນມັນແລ້ວທຸກຄົນ ຖືວ່າເຈົ້າຂອງມັນມາເອົາ. ເອີ ເດ້ໆ ຍ່າງໆ ຢູ່ໃສລະ? ເດ້ໆ ໄປຖາມຕູ້ທີ. ອູ້ ຫົວແຕກ. ອູ້ ຫົວມັນແຕກ. ອູ້ ມັນເປັນອັນເດີໝາກັດບໍ່ວະ? ເສ ເດ້ ຫົວມັນແຕກທຸກຄົນ ເຫັນບໍ່? ອໍ ເຢີໆໆ ຕູ້ທີ ໄກ່ຜູ້ເດີ. ເອົາ ມັນຫົວແຕກກວ່ານີ້. ເອົາປະໄວ້ແຖວນີ້ກໍ ລົດຊິຢຽບມັນ. ບໍ່ແມ່ນໝາ ບໍ່ແມ່ນໄກ່ເຈົ້າຫວາ? ຫົວມັນແຕກ. ໄປຕໍ່ເຮົາ ພາເພິ່ນຢູ່ເຮືອນບັດນີ້. ຕູ້ຄຽມຍັງບໍ່ກາຍນີ້ຫວາ? ຕູ້ຄຽມນະ ຍັງ. ມື້ນີ້ເພິ່ນຄືເລີກຄ່ຳແທ້ຫວາ ຕູ້ຄຽມນີ້. ເຟີນຢູ່ໃນເຮືອນຫວາ? ນ້ອງໃບເຟີນຢູ່ໃນເຮືອນຫວາ? ຈ້າ ອີ່ນຳໃບເຟີນຫາຕູ້ຄຽມ ກະສາມຕູ້ຄຽມມາ. ໂອ້ ໄປຫຼິ້ນນຳອີ່ຫຼ້ານ້ອຍມາ ຫຼິ້ນນຳອີ່ໃບເຟີນມານະ. ແມ່ຕູ້ມາລະ ມາຫາຕູ້ຄຽມ ຕູ້ຄຽມ ຢູ່ບໍ່ເດີ. ປ້າ ງາມແລ້ວບັດນີ້. ເອົາແມ່ນອັນເດີ ຕຳໝາກ ຕຳໝາກ ເອົາ ບໍ່ມີແຂ້ວລະ ເຈົ້າໄປໄວ້ເຊີ ເອົາຖິ້ມມາແລ້ວ ເອົາໄວ້ອີກ. ຕຳໝາກອີກ ອາດຈະຕຳຈັ່ງຊີ້ທຸກມື້ກ່ອນຊິໄດ້ແຂ້ວ. ລ້ຽງຄວາຍ ຫາກະມາເມື່ອກີ້ນີ້ ເອົາຊີ້ນ ແມ່ປ້ານ້ອຍຝາກມາໃຫ້ ປ້ານ້ອຍລູກປ້າໄຕ. ເອົາມາຊຸມມາເອົາຜູ້ເຖົ້າ ມາວຽກ ມັນມາຫວາ? ບໍ່ ເຂົາຝາກມາ. ມຶງໄປພຸ້ນນະ? ແມ່ປ້າຄູນໄປ ໄປອັນເດີເກາະ ຢູ່ອັນທາງເທິງນີ້ນະ ບ້ານເຂົາຢູ່ທາງເທິງນີ້ນະ. ສັ່ງຝາກມາໃຫ້ຜູ້ເຖົ້າ. ຮະ? ໄປບ້ານພໍ່ເຮົາ ໄປຊຸມ ໄປຫຼິ້ນບ້ານພໍ່ເຮົາ ໄປຊຸມ ໄປຊຸມມານີ້ຕູ້ຍ່າຕິ? ແມ່ນແຫຼະ. ຫຍັງກໍຕູ້ຍ່າກໍໄດ້ຊຸມມາ ຕູ້ປູ່ຢູ່ນີ້ເດ້. ຕູ້ປູ່ກໍເສຍແຫຼະ. ຕູ້ຍ່າເຖົ້າເຕີບບໍ່? ຕູ້ຍ່າເຮົາຫວາ? ຕູ້ຍ່າເຮົາບໍ່ເຖົ້າ ແມ່ຕູ້ ແມ່ຂອງແມ່ຕູ້ຍ່າເຮົາກໍຍັງບໍ່ເຖົ້າ. ຍັງຫວາ? ຍັງກໍ ຍັງທັງແມ່ທັງພໍ່ອີກກໍ. ອັນພໍ່ປູ່ນີ້ກໍຍັງຫວາ? ຍັງເອີຍ. ໂອ້ ຍັງບໍ່ສອງເຖົ້າ. ແລ້ວກະພໍ່ຂອງພໍ່ຕູ້ໂກະ ພໍ່ຕູ້ໂຕຕາຍຫັ້ນກະຍັງ ພໍ່ຕູ້ໂຕເຊົາຕາຍຫັ້ນນະ. ພໍ່ເຊົາຫັ້ນກະຍັງເປັນພະຢູ່ ເປັນພະ ເຖົ້າແຮງແລ້ວພໍ່ຕູ້ນັ້ນ. ອັນພໍ່ຕູ້ໂກະມາ ພໍ່ແມ່ຕູ້ຫັ້ນເນາະ. ແມ່ແມ່ຕູ້ຫັ້ນເນາະ ຕູ້ຍ່າຫັ້ນເນາະ. ຮະ? ກໍແມ່ນຢູ່. ພໍ່ຂອງອີ່ພໍ່ນີ້ລະບໍ່? ບັດນີ້ຫັ້ນພໍ່ຂອງພໍ່ມຶງຫັ້ນເປັນຫຍັງ? ຍັງພໍ່ຕູ້ລາວບັດນີ້ນະ ຍັງພໍ່ຕູ້ອີ່ພໍ່ບັດນີ້ນະ. ເຖົ້າເຕີບແລ້ວຫວາ? ເຖົ້າເຕີບກໍ. ພໍ່ຕູ້ໂຕບວດເປັນພະຫັ້ນ ບໍ່ແມ່ນເຖົ້າກ່ອນພໍ່ຕູ້ຂັບນີ້ບໍ? ລາວບວດເປັນພະ ບວດພໍ່ຕູ້ ບວດແຕ່ດົນ ເຈົ້າອາວາດແລ້ວຕອນນີ້. ຕູ້ຍ່າຫຍັງວະ? ຕູ້ຍ່າໂຕເດີ ຍ່າພໍ່ມຶງ ຍັງ ຍັງ. ບໍ່ ອັນແມ່ຕູ້ຜູ້ບວດຫັ້ນນາ. ພໍ່ຕູ້ ແມ່ຕູ້ຜູ້ບວດຫັ້ນເສຍລະ ເສຍແຕ່ດົນແມ່ຕູ້ອັນນັ້ນນະ. ເສຍແຕ່ດົນ ຍັງເຕັມຫົວໂກະ ໂອ້ ຕູ້ບໍ່ໂກະກໍຍັງສອງຄົນກໍ ຍັງເບິດກໍ ເສຍແຕ່ພໍ່ຕູ້ຜູ້ດຽວຫັ້ນນະ ເສຍແຕ່ພໍ່ລາວຜູ້ດຽວຫັ້ນ ກັບແມ່ຕູ້ຍ່າລາວຫັ້ນ ກາຍນັ້ນໄປເບິດ ຍັງຢູ່ເບິດ ຍັງແຂງແຮງຢູ່. ກູເລີຍສະອອນຜູ້ໂກະຫັ້ນນະ. ໂຕພໍ່ອີ່ພໍ່ຫັ້ນຫວາ? ໂຕພໍ່ແມ່ມັນ ຍາດຍາດ. ມາກໍແມ່ນ ໂອ້ ເສຍກະທັນຫັນໂພດ ກະທັນຫັນແທ້ໆນີ້ລະ. ຄືກະເຫັນເປັນມື້ມາມື້ອັນ ພໍ່ມັນຕັ້ງກິນບລັອກເມີແຫຼະ. ມາສອງຄົນ ລາວມາຊ່ວງນັ້ນແລ້ວ ລາວກໍມາຊ່ວງອາເຮົາມາຫັ້ນເດ້ ອານິງມາຫັ້ນເດ້ ລາວກໍມາເທື່ອໜຶ່ງ. ໂອ້ຍ ເຫັນເທື່ອໜຶ່ງ ແມ່ນຫວາ? ເສຍ ເຫັນມາສອງຄົນ ມາແລ່ນລົດແລ່ນໄຟເລີຍນະ. ສອງຄົນຕິ ບັກອີ່ພໍ່ບໍ່ຊັ້ນ ເຂົາວ່າອີ່ພໍ່ກັບອັນພໍ່ ອັນພໍ່ຜູ້ເພິ່ນອັນເຮັດໂຮງງານຫັ້ນນີ້. ເພິ່ນເສຍລະ ເພິ່ນ ພໍ່ເຮົາແທ້ໆຜູ້ໜຶ່ງ ແລ້ວຜູ້ໜຶ່ງຕ່ຳຜູ້ໜຶ່ງສູງ. ແມ່ນລະບໍ່? ແມ່ນພໍ່ຕູ້ບໍ ຜູ້ຕາຍ. ຍບໍ່ ຜູ້ຂຶ້ນມາ. ບໍ່ ຜູ້ເຕ້ຍຫັ້ນ. ເຕ້ຍຫວາ? ເຈົ້າຕ່ຳ ເຕ້ຍກ່ອນພໍ່ຕູ້ນັ້ນຫັ້ນ. ຕອນເອົາລຳມາໜຶ່ງກໍດີ. ສະເວົ້າປາກໄຂ່ໄຕຫັ້ນແຫຼະ. ອັນນັ້ນຕູ້ໂກະພຸ້ນ ຕູ້ໂກະພຸ້ນ ຕູ້ເຖົ້າພຸ້ນ ຜູ້ເຖົ້າໆພຸ້ນ. ເຮົາກໍຍັງສັບສົນຄືກັນ. ເອົາຫຍັງ ເວລາຄົນຖາມມັນຊິສັບສົນເດ້ ເພາະບໍ່ຮູ້ເວົ້າເດ້. ຢູ່ພຸ້ນເຂົາຊິຮ້ອງວ່າພໍ່ໃຫຍ່ ແມ່ໃຫຍ່ ໂຕຜູ້ເປັນແມ່ຕູ້ ພໍ່ຕູ້ ອີ່ພໍ່. ແລ້ວຜູ້ພໍ່ຕູ້ເຮົານະ ແລ້ວຕູ້ຍ່າເພິ່ນລະຮ້ອງຕູ້ໂກະ ແມ່ໂກະ ຈັ່ງຊີ້. ເຊົາເສຍຫວ່າງເດືອນ 5 ປີກາຍນີ້ ເຊົາອັນ ເດືອນໜ້ານີ້ກະຂວບແລ້ວຕິ ເດືອນໜ້ານີ້ແຫຼະ. ປາດໄວເຕີບ ຊິໄດ້ປີລະ. ເດືອນ 5. ບໍ່ແມ່ນ ດຽວເຂົ້າແລ້ວ ຊິສັກກ້າໃໝ່ພີ້ຕິ. ເດືອນ ເມືອກ່ອນເດີ ເອົາຊີ້ນມາລະ. ເສື້ອຊີ້ນອັນນີ້ໄປລ້ຽງຄວາຍຫວາ? ມາ ມາເລີຍນະ. ຫາງຊິອາບນ້ຳ ຫາງຊິອາບນ້ຳ. ໂອ້ ຟ້າຮ້ອງແຮງແທ້ວະ. ບໍ່ເມື່ອຍວ່າໄປລ້ຽງຄວາຍ? ບໍ່ເມື່ອຍວ່າໄປລ້ຽງຄວາຍ? ບໍ່ໄດ້ລົມນຳມັນຫວາ? ໄດ້ລົມ ຄິດວ່ານັ່ງລົມຄວາຍເດ້. ຄວາຍວ່າ ກໍລົມນຳແລ້ວ. ຮູ້ພາສາມັນຢູ່ຫວາ? ແຕ່ບໍ່ຮູ້ແລ້ວ ກໍລົມນຳເຂົ້າປ່າເຂົ້າພູ ກໍອອກເຂົ້າໄປແລ້ວ ອອກມາ. ອອກມາ ມັນກໍຮູ້ຄວາມແລ້ວເນາະ. ຍັງຈັກໂຕຄວາຍແມ່ຕູ້? ສີ່ໂຕໜຶ່ງ. ແລ່ນໄປເອົາມັນໄປກິນຫຍ້າຢູ່ນາ ແລ້ວກໍເອົາເຂົ້າມາຄ້າງຄືນ. ແລ້ວກໍມາມັດມັນໄວ້ແມ່ນບໍ່? ເມືອກ່ອນເດີ ຄ່ຳລະ. ໂອ້ ໂຊກດີ ໂຊກດີ ໂຊກດີປີໃໝ່ ໂຊກດີປີໃໝ່. ປ້າດ ແມ່ຕູ້ບອກວ່າໂຊກດີປີໃໝ່ນະ. ຄ່ຳລະ ອອກມາລະ ຟ້າເຫຼື້ອມແນບໆໆ ທຸກຄົນ. ນີ້ ກິກເອົາເຄື່ອງມາໃຫ້ລາວຮຽບຮ້ອຍແລ້ວເດີທຸກຄົນເດີ. ພໍດີຄົບທັງໝົດສີ່ຄົນນະຈ໊ະ. ແລ້ວນ້ອງກໍຊິເມືອແລ້ວບັດນີ້ ໄປຫຼິ້ນນຳນ້ອງ. ໂອ້ ຟ້າເຫຼື້ອມແຮງແລ້ວທຸກຄົນ. ຄລິບນີ້ເກັບໄວ້ກ່ອນ ບາຍບາຍ. ຂອບໃຈປ້ານ້ອຍເດີ ທີ່ມາຝາກມາຊຸມມາແມ່ເຖົ້າພໍ່ເຖົ້າເນາະ. ດຽວກິກໄປກ່ອນທຸກຄົນ ກິກຢ້ານ. ບາຍບາຍ ເຈີກັນຄລິບໜ້າທຸກຄົນ.